ຂໍ້ທີສີ່ ບັດນີ້ນະ ຂໍ້ທີສີ່ນີ້ ຍາມແລງມາເດັດຂາດ ເຮົາເປັນຜູ້ຍິງ ຢ່າ ແນວຜົວຊິຄຽດ ບໍ່ໃຫ້ຈົກມາເວົ້າ ອົດໄວ້ກ່ອນ ຕື່ນມື້ເຊົ້າຍັງຄ່ອຍເວົ້າມັນ ຄັນມັນຄຽດ ມັນປຶດລົງເຮືອນໄປ ມັນ ກໍບໍ່ມາເລີຍ ມື້ແລງມັນກໍໃຈເຢັນແລ້ວ ມັນກໍກັບຄືນມາ ມັນກໍຄິດວ່າມັນຜິດຫຼືຖືກ ມັນກໍກັບຄືນມາ ຖ້າໄປເວົ້າມື້ແລງປຶບ ມັນປຶບລົງເຮືອນໄປປຶບ ເຈົ້ານຳຍາກເດ້ ເຂົ້າແລງກໍບໍ່ກິນ ເຂົ້າແລງກໍບໍ່ກິນ ແລ້ວມັນໄປແວ່ຫັ້ນແວ່ນີ້ ຮ້ານເລັກຮ້ານນ້ອຍ ຍາບໆ ງີບໆ ມັນໄປແລ້ວມັນຕາຟາງ ມັນບໍ່ຈະກັບໃດ ຊົ່ວກັບແລ້ວມື້ອື່ນເຊົ້າພຸ້ນໃດ ໂອ້ ຢ່າຫາເລື່ອງຜິດຕອນຄ່ຳເນາະ ຕອນຄ່ຳນີ້ບໍ່ໃຫ້ ກາງເວັນຜິດໄດ້ນະ ເພາະວ່າໃຫ້ເວົ້າມື້ເຊົ້າ ຄັນຊິເປັນຕາຄຽດນະ ຢ່າງໜ້ອຍຊິມີຖານປະກອບເຫຼືອຂໍ້ນີ້ ຂໍ້ທີຫ້າ ບັດນີ້ນະ ສຸດທ້າຍເນາະ ອັນຂໍ້ທີຫ້າເນາະ ຜົວເມຍ ເຮົາກໍເປັນຜົວເປັນເມຍກັນແລ້ວ ຮັກກັນແລ້ວ ແຕ່ງກັນແລ້ວ ຢູ່ນຳກັນມາແລ້ວ ເຮົາເຂົ້າຫ້ອງນອນທຳໂຕຄືແມ່ຈ້າງ ເຂົາຢາກຈັບຫຍັງກໍເລື່ອງເຂົາ ເຂົາຢາກບາຍກໍເລື່ອງເຂົາ ເຂົາຢາກກອດ ເຂົາຢາກດົມກໍເລື່ອງເຂົາ ບໍ່ແມ່ນວ່າເຂົາໄປກ້ອງໜ້ອຍໜຶ່ງປຶດ ເພາະມີຄັນ ໄອ້ລຸງນີ້ເປັນນາຍບ້ານ 11 ປີ ບໍ່ແມ່ນພະນັກງານໃດ ຂ້ອຍເປັນນາຍບ້ານ 11 ປີ ແລ້ວເຄີຍແກ້ກໍລະນີຜົວເມຍຜິດກັນ ແລ້ວມາເກັບກຳວ່າຜົວເມຍຜິດກັນມີຫ້າຂໍ້ເທົ່ານັ້ນ ມຶງບໍ່ມັກເມຍຄືຫຍັງເດ້ ມີຫຍັງ ມຶງບໍ່ມັກເມຍ ບໍ່ມັກ ມັນບໍ່ມັກແຕ່ງຢູ່ຄົວກິນ ນີ້ ອັນໜຶ່ງ ຂໍ້ທີໜຶ່ງນີ້ ແລ້ວກິນມັນບໍ່ຢາກກິນເຂົ້າຮ່ວມ ນີ້ ເຄື່ອງນຸ່ງຂອງຫົ່ມບໍ່ມັກຊັກມາແຊ່ ຫ້າມື້ກໍບໍ່ປ່ຽນເຄື່ອງນຸ່ງຂອງຫົ່ມ ຂີ້ປາຟ້າຢູ່ ບໍ່ແມ່ນຂີ້ເຕົ່າເດ້ ຍາມແລງມາຊອກເລື່ອງແຕ່ມາຜິດກັນ ດຽວນີ້ນອນມັນກໍບໍ່ຢາກນອນຮ່ວມນຳ ຫ້າຂໍ້ເທົ່ານັ້ນ ຫ້າຂໍ້ເທົ່ານັ້ນເນາະ ໝົດ ອັນຜົວເມຍຜິດກັນມີເທົ່ານັ້ນ ຄັນເຮັດໄດ້ນີ້ຜົວ ຄັນເຮັດໄດ້ຫັ້ນ ໂອ້ຍ ມີຄວາມສຸກ ບໍ່ມີບັນຫາ ຈະເລີນເນາະ ເອົາຍົກໃຫ້ໄດ້ສຸດອະ ຂອບໃຈ ຕ້ອງຊົມ.